ວຽກງານຂອງທາງ Unitel ເພິ່ນກໍໄດ້ມີການຊະນະລາງວັນ Speed Test Award ຂອງທາງ Ookla ໄປຕິດຕາມເບິ່ງພ້ອມກັນ. ສຳລັບບັນຍາກາດໃນຄັ້ງນີ້ແມ່ນໄດ້ມີຂຶ້ນໃນວັນທີ 26 ກັນຍາ 2025 ຢູ່ທີ່ໂຮງແຮມອາມາລີ ນະຄອນຫຼວງວຽງຈັນ, ເຊິ່ງໄດ້ຈັດເປັນພິທີມອບຮັບລາງວັນ Unitel ເຄືອຂ່າຍມືຖືທີ່ດີທີ່ສຸດ ຈາກທາງບໍລິສັດ Ookla ຕາງໜ້າມອບໂດຍທ່ານ ຊູ ສິລາ ຈອນສຕັນ ຫົວໜ້າຝ່າຍ APAC ຂອງທາງບໍລິສັດ Ookla ນັ້ນເອງ ແລະ ຕາງໜ້າຮັບໂດຍທ່ານ ຟານ ຊວນເລື່ອງ ຮອງຜູ້ອຳນວຍການໃຫຍ່ເຕັກນິກຂອງບໍລິສັດ Star Telecom ຫຼືວ່າ Unitel ນັ້ນເອງທ່ານຜູ້ຊົມ. ເຊິ່ງໃນນີ້ທາງບໍລິສັດ Star ໂທລະຄົມ ຫຼື Unitel ແມ່ນຜູ້ໃຫ້ບໍລິການທາງດ້ານຄົມມະນາຄົມຊັ້ນນຳຂອງທາງ ສປປ ລາວ, ເຊິ່ງວ່າໃນເຄິ່ງປີ 2025 ກໍໄດ້ມີການປະກາດຜົນສຳເລັດອັນສຳຄັນ ໂດຍການຊະນະລາງວັນ Best Mobile Networks Award ຈາກທາງ Ookla Speed Test ສຳລັບເຄິ່ງປີທຳອິດຂອງປີ 2025 ນັ້ນເອງ, ໂດຍໄດ້ຄະແນນ Speed Test Connectivity Score ສູງສຸດເປັນອັນດັບທີ 1 ໃນປະເທດກັນເລີຍ ແລະ ລາງວັນ Speed Award ຂອງທາງ Ookla ຖືເປັນລາງວັນຊັ້ນນຳລະດັບໂລກທີ່ມອບໃຫ້ຜູ້ໃຫ້ບໍລິການເຄືອຂ່າຍ, ໂດຍອີງໃສ່ຂໍ້ມູນການນຳໃຊ້ຕົວຈິງຫຼາຍກວ່າ 11 ລ້ານເທື່ອຕໍ່ມື້ນັ້ນເອງທ່ານຜູ້ຊົມ, ຈາກຜູ້ໃຊ້ຫຼາຍກວ່າແມ່ນ 600 ລ້ານຄົນທົ່ວໂລກ. ການຄັດເລືອກໃນຄັ້ງນີ້ໄດ້ໃຊ້ວິທີການປະເມີນແບບໃໝ່ທີ່ລວມເອົາສາມດ້ານຫຼັກກໍຄື Speed Score ຄວາມໄວໃນການດາວໂຫຼດ, ອັບໂຫຼດ ແລະ ກໍຄວາມຊັກຊ້າແມ່ນ 50 ສ່ວນຮ້ອຍ, Web Browsing Score ປະສົບການຂອງການທ່ອງເວັບ ແລະ ຄວາມໄວຂອງການໂຫຼດໜ້າເວັບແມ່ນ 25 ສ່ວນຮ້ອຍ ຫຼືວ່າ 25 ເປີເຊັນເນາະທ່ານຜູ້ຊົມ. ພ້ອມດຽວກັນນັ້ນກໍຍັງມີເປັນ Video Streaming Score ຄຸນນະພາບການສະຕຣີມວິດີໂອ, ຄວາມໄວຕໍ່ເນື່ອງ ແລະ ຄວາມຄົມຊັດແມ່ນ 25 ສ່ວນຮ້ອຍ ຫຼືວ່າ 25 ເປີເຊັນທ່ານຜູ້ຊົມ. ຜ່ານການປະເມີນຜົນສະທ້ອນໃຫ້ເຫັນວ່າ Unitel ບໍ່ພຽງແຕ່ເປັນເຄືອຂ່າຍທີ່ໄວທີ່ສຸດ, ແຕ່ຍັງມອບປະສົບການການນຳໃຊ້ທີ່ດີເລີດ, ຄວບຄຸມທັງຄວາມໄວ, ຄວາມສະຖຽນ ແລະ ຄຸນນະພາບໃນຊີວິດປະຈຳວັນຂອງຜູ້ໃຊ້ງານຕົວຈິງອີກດ້ວຍ. ເຊິ່ງໃນງານດັ່ງກ່າວນະທ່ານຜູ້ຊົມ, ຫຼັງຈາກນັ້ນເພິ່ນກໍໄດ້ມີການຈັດເປັນພິທີການມອບລາງວັນ ແລ້ວກໍໃບກຽດຕິຄຸນຈາກທາງ Ookla ຢ່າງເປັນທາງການ, ໂດຍມີຜູ້ບໍລິຫານລະດັບສູງຈາກທາງ Ookla ເຂົ້າຮ່ວມ ເພື່ອຮ່ວມສະເຫຼີມສະຫຼອງຜົນສຳເລັດ ແລະ ຢືນຢັນບົດບາດຂອງທາງ Unitel ໃນຖານະຜູ້ນຳຕະຫຼາດ ແລະ ເຄືອຂ່າຍທີ່ດີທີ່ສຸດຂອງປະເທດ. ຈາກຜົນງານດັ່ງກ່າວ, Unitel ໄດ້ຢືນຢັນຄວາມເປັນຜູ້ນຳດ້ານເຄືອຂ່າຍໃນລາວ, ພ້ອມທັງສືບຕໍ່ເດີນໜ້າສ້າງສັງຄົມດິຈິຕອນທີ່ຄວບຄຸມ ແລະ ຍືນຍົງສຳລັບທຸກໆຄົນນຳຕື່ມອີກດ້ວຍ. ເຊິ່ງວ່າພາບບັນຍາກາດໃນງານຄັ້ງນີ້ກໍແມ່ນຈັດຂຶ້ນໃນວັນທີ 26 ທີ່ຜ່ານມາ, ທ່ານຜູ້ຊົມ, ໄດ້ຈັດຢູ່ທີ່ໂຮງແຮມອາມາລີ ນະຄອນຫຼວງວຽງຈັນຂອງພວກເຮົານັ້ນເອງ. ແລະ ນີ້ກໍຖືໄດ້ວ່າເປັນພາບບັນຍາກາດໃນໄລຍະເບື້ອງຕົ້ນຂອງມູນຂ່າວຂອງພວກເຮົາທີ່ນຳມາສະເໜີ.